ສະບາຍດີ ສະບາຍດີນັກສຶກສາທຸກໆຄົນເນາະ, ກັບມາຄືເກົ່າເຊັ່ນເຄີຍ ສຳລັບບົດຮຽນກ່ຽວກັບໂປຣແກຣມ Adobe Photoshop CC 2021 ເນາະ, ເຊິ່ງວ່າບົດຮຽນມື້ນີ້ຈະເປັນບົດທີ 2 ເວົ້າໃນເລື່ອງຂອງການທຳຄວາມເຂົ້າໃຈກ່ຽວກັບການເລືອກໃຊ້ກຸ່ມເມນູຕ່າງໆ ທີ່ມີຢູ່ໃນໂປຣແກຣມ Adobe Photoshop ນີ້ເນາະ. ກໍຄືບົດກ່ອນໜ້ານີ້ຈະເວົ້າເຖິງການເລີ່ມຕົ້ນໃຊ້ງານເນາະ, ເປີດໂປຣແກຣມ ເປີດໄຟລ໌ແນວໃດ, ຕັ້ງຄ່າໄຟລ໌ໃໝ່ຈັ່ງໃດແບບໃດເນາະ. ແຕ່ວ່າໃນບົດນີ້ນີ້ແມ່ນຈະມາເວົ້າເຖິງກຸ່ມເຄື່ອງມືທີ່ວ່າມີຢູ່ໃນໂປຣແກຣມນີ້ເນາະ ວ່າແຕ່ລະກຸ່ມມັນມີໜ້າທີ່, ມີຄວາມສາມາດ, ມີຈຸດພິເສດ ແລະກະຄວາມແຕກຕ່າງຈາກແຕ່ລະກຸ່ມເຄື່ອງມືຫັ້ນແນວໃດເນາະ. ມາເລີ່ມກັນເລີຍທຸກຄົນ. ໂດຍທົ່ວໄປເນາະ, ໂດຍທົ່ວໄປນີ້ເຮົາກະຊິໄດ້ໃຊ້ເນາະ ກຸ່ມເຄື່ອງມືທີ່ເປັນ Tool ແມ່ນບໍ່? ບໍ່ວ່າຈະເປັນການຈັບ, ການຍ້າຍ, ການຕົບ, ການແຕ່ງ, ການເລືອກ, ການບໍ່ເລືອກ, ການຕັດ, ການຕໍ່ຫຍັງຕ່າງເນາະ, ການຂຽນຕົວໜັງສືຫຍັງຊີ້ນະ, ລ້ວນແລ້ວແຕ່ມີຢູ່ໃນກຸ່ມເຄື່ອງມືທີ່ເປັນ Tool ນີ້ເນາະ. ແຕ່ວ່າຖ້າມື້ໃດເນາະ, ຖ້າມື້ໃດກໍຕາມທີ່ວ່າກຸ່ມເຄື່ອງມືນີ້ຫາຍໄປ ຫຼືວ່າຟັງຊັນໂຕນີ້ຫາຍໄປ, ຍົກຕົວຢ່າງເປີດມາແລ້ວມັນບໍ່ມີນີ້ນະເນາະ, ໃຫ້ຄິດຫາເມນູ Window ໄວ້ເລີຍເນາະ, ເມນູ Window. ຢູ່ໃນ Window ນີ້ບໍ່ສະເພາະແຕ່ Tool ເດ້ເນາະ, ບໍ່ສະເພາະແຕ່ Tool, ເຂົ້າໄປ Window ຊອກຫາຄຳວ່າ Tool ເນາະ, ມັນຈະຢູ່ແຖວລຸ່ມໆນີ້ເນາະ, ຂຽນວ່າ Tool TOOLS ຕິກໃສ່ມັນເລີຍເນາະ, ມັນກໍຈະກັບຄືນມາຄືເກົ່າ. ໃນນີ້ສ່ວນ Tool ເຮົາຍັງສາມາດທີ່ຈະປັບແກ້ໂໝດຂອງການສະແດງຜົນໄດ້ອີກເນາະ, ວ່າຈະໃຫ້ມັນເປັນແບບສະແດງລວງຍາວແບບນີ້ເລີຍບໍ່ ຫຼືວ່າຈະສະແດງແບບສອງເຄື່ອງມືຊ້ອນກັນແບບສັ້ນໆແບບນີ້ເນາະ, ອັນນີ້ຂຶ້ນກັບເຮົາເອງວ່າຈະກຳນົດໃຫ້ມັນສະແດງຜົນແບບໃດ. ແລະ ນອກຈາກ Tool ບາດນີ້ ນອກຈາກ Tool ເນາະ, ມັນກໍຈະມີພວກ Panel ທີ່ຢູ່ດ້ານຂ້າງຂວາມືນີ້ ຈະເປັນໃນສ່ວນຂອງ Property ເນາະ, ຄັນຊິເວົ້ານະ ຄຸນສົມບັດຕ່າງໆ, ບໍ່ວ່າຈະເປັນ Color Swatches Gradients ເນາະ, ການໄລ່ສີ ຫຼືວ່າ Pattern ການໃສ່ Pattern ລວດລາຍໃຫ້ກັບຮູບພາບຂອງເຮົາອີ່ຫຍັງຕ່າງນະເນາະ. ຖ້າວ່າມື້ໃດກໍຕາມເມນູເຫຼົ່ານີ້ນະຫາຍໄປ ຫຼືວ່າບໍ່ເຫັນເນາະ, ໂດຍສະເພາະໂຕສຳຄັນທີ່ສຸດລະແມ່ນໂຕ Layer ນີ້ເນາະ, ເພາະວ່າເວລາເຮົາແຕ່ງຮູບດ້ວຍ Photoshop ນີ້ ໂຕ Layer ຈະເປັນໂຕສຳຄັນໃນການ ເອີ້ນວ່າຈັດການກັບ Object ຫຼືວ່າຮູບພາບຕ່າງໆເນາະ ໃຫ້ເປັນລະບົບລະບຽບ ແລ້ວກະມີ ເອີ້ນວ່າການແບ່ງສັດສ່ວນຂັ້ນຕອນກັນຄັກແນ່ວ່າຊັ້ນເອົາໄປເນາະ. ເພາະສະນັ້ນ ໃນເມື່ອເວລາໃດກໍຕາມທີ່ເມນູເຫຼົ່ານີ້ທີ່ຢູ່ Panel ໂຕນີ້ນະຫາຍໄປເນາະ, ບໍ່ວ່າຈະເປັນ Layer ບໍ່ວ່າຈະເປັນ Gradients ບໍ່ວ່າຈະເປັນ Color ຫຼືຫຍັງກໍແລ້ວແຕ່ເນາະ, Adjustment ບໍ Library ບໍ Property ກໍແລ້ວແຕ່ ໃຫ້ເຂົ້າມາທີ່ Window ເລີຍທຸກຄົນເນາະ, ເຂົ້າມາທີ່ Window ຊອກຫາຄຳວ່າ Layer ຫຼືອາດຈະມີຄີລັດເນາະ, ບາງໂຕມັນຈະມີຄີລັດ, ຍົກຕົວຢ່າງຄື Layer ນີ້ ຄີລັດມັນຈະເປັນ F7 ເນາະ, ເຮົາກະຕິກໃສ່ເລີຍເນາະ, ມັນຈະຂຶ້ນເມນູເຫຼົ່ານີ້ມາ ເຫັນບໍ່? ອັນນີ້ແມ່ນການເອີ້ນວ່າເຂົ້າໄປເອີ້ນໃຊ້ເນາະ ບັນດາເມນູ ຫຼືວ່າ Panel ຕ່າງໆເນາະ ທີ່ມີຢູ່ໃນໂປຣແກຣມ Photoshop ນີ້ເນາະ. ບາດນີ້ອີກໂຕໜຶ່ງທີ່ສຳຄັນເນາະ, ອີກໂຕໜຶ່ງທີ່ສຳຄັນ ແລ້ວກະມັກຈະມີບັນຫາຕະຫຼອດ ກໍຄືໃນສ່ວນຂອງ Ruler ໂຕນີ້ເນາະ, Ruler ຫຼືວ່າໄມ້ບັນທັດນີ້ນະ, ມັນຈະມີທັງລວງແຖວ ແລະ ລວງຖັນເດີ, ຈະສັງເກດດີໆວ່າທາງຂ້າງນີ້ກໍມີ ທາງເທິງກໍມີເນາະ. ເປັນຫຍັງມັນຕ້ອງມີ Ruler ໂຕນີ້ເນາະ? ຢາກຂໍຊີ້ແຈງແບບນີ້ວ່າ Ruler ນີ້ເປັນໂຕສຳຄັນເລີຍສຳລັບນັກອອກແບບເນາະ, ເພາະວ່າມັນຈະເປັນເໝືອນໄມ້ບັນທັດ. ກໍລະນີທີ່ວ່າລູກຄ້າ ຫຼືວ່າເຈົ້າຂອງຜົນງານ ເຈົ້າຂອງວຽກນີ້ນະ ຕ້ອງການລະບຸວ່າ ຂ້ອຍຢາກວາງໂລໂກ້ທີ່ຕຳແໜ່ງທີ່ 250 ສົມມຸດວ່າເນາະ ທີ່ 250 ເຮົາກະດຶງ ເມົາສ໌ມັນບໍ່ຄ່ອຍເຮັດວຽກປານໃດເດີ ຈະດີເລໜ້ອຍໜຶ່ງເນາະ. ເຮົາກະດຶງເນາະ ດຶງແຖບຈາກ Ruler ນີ້ມາ, ສົມມຸດວ່າເອົາເປັນຕຳແໜ່ງທີ 200 ຊະເນາະ, ແລ້ວກະຕັດກັນທີ່ 250 ສົມມຸດວ່າ ເຫັນບໍ່? ມັນຈະສະດວກເຮົາວ່າ ໂອ້ ຄວນຈະວາງໂລໂກ້ ນະ ຕຳແໜ່ງນີ້ເດີ ຫຼືວ່າຂຽນຕົວໜັງສື ນະ ຕຳແໜ່ງນີ້ເດີ ວາງຮູບ ນະ ຈຸດນີ້ເດີ ສົມມຸດວ່າເນາະ. ອັນນັ້ນແມ່ນປະໂຫຍດຂອງ Ruler ກໍເປັນເໝືອນກັບໄມ້ບັນທັດແຫຼະ ທີ່ໃຊ້ມາວັດແທກເນາະ ຫຼືວ່າເປັນໂຕຊ່ວຍຕັດສິນໃຈໃຫ້ເຮົາສາມາດທີ່ຈະວາງ Object ຍັງຕຳແໜ່ງທີ່ເຮົາຕ້ອງການໄດ້ເນາະ. ອັນນັ້ນແມ່ນຄຸນສົມບັດຂອງ Ruler. ກໍລະນີທີ່ມັນຫາຍໄປ ຫຼືວ່າຊອກບໍ່ເຫັນເນາະ ໄປເອົາໄດ້ຢູ່ໃສ? ໃຫ້ເຮົາເຂົ້າໄປທີ່ເມນູ View ເນາະ ແລ້ວກໍເລືອກ Ruler ຫຼືວ່າກົດ Control R ກໍໄດ້ເນາະ. ສົມມຸດວ່າເຮົາຊິໃຫ້ມັນຫາຍໄປເດີ ຕິກໃສ່ ເຫັນບໍ່? ມັນຈະຫາຍໄປ ບໍ່ມີ Ruler ມາເປັນໂຕໄກດ໌ ຫຼືວ່າໂຕແນະນຳເຮົາເນາະ. ແລະ ອີກໂຕໜຶ່ງທີ່ສຳຄັນເນາະ ກໍຄືໃນສ່ວນຂອງ Control. ໃນສ່ວນຂອງ Control ນີ້ສຳຄັນແນວໃດ? ຍົກຕົວຢ່າງເດີ ເຮົາຊິຂຽນຕົວໜັງສືເນາະ ເຮົາໃຊ້ເຄື່ອງມື Horizontal Type Tool ຂຽນຕົວໜັງສືໃນລວງນອນ. ເວລາເຮົາຂຽນໄປເນາະ ຫຼືວ່າເຮົາໄປຕິກໃສ່ບ່ອນທີ່ເຮົາຈະຂຽນຫັ້ນນະ ມັນຈະຂຶ້ນ Panel ທີ່ເປັນ Control ມາ ເຊິ່ງເຮົາສາມາດທີ່ຈະປັບແກ້ຂະໜາດ, ສີສັນ, ຟອນ, ຕົວໜັງສືຫຍັງຕ່າງໄດ້ ແມ່ນບໍ່? ແຕ່ວ່າຫຼາຍຄົນກະມັກຈະມີບັນຫາວ່າ ເອ Panel ຕົວນີ້ມັນຫາຍໄປ ຫຼືວ່າ Tool ຕົວນີ້ມັນຫາຍໄປ ເຮົາໄປເອົາຢູ່ໃສເນາະ? ບໍ່ຕ້ອງຕົກໃຈ ມັນຢູ່ໃນ Window ຕົວນີ້ເນາະ. ເລືອກ Window ແລ້ວກະເລື່ອນຂຶ້ນເທິງໜ້ອຍໜຶ່ງເນາະ. ຖ້າຢູ່ເທິງບໍ່ເຫັນກະເລື່ອນລົງລຸ່ມ ມັນຈະບໍ່ຄ່ອຍຢູ່ບ່ອນເກົ່າເດ້ເນາະ. ໃນນີ້ຈະເປັນເມນູທີ່ຊື່ວ່າ Option ນີ້ເນາະ ໃກ້ໆກັນກັບ Tool ນີ້ເດີເນາະ. ຖ້າເຮົາຕິກ Option ອອກ ເຮົາຈະບໍ່ເຫັນ Detail ຫຼືວ່າລາຍລະອຽດຂອງການຕັ້ງຄ່າຕ່າງໆເມື່ອກີ້ນີ້ຫັ້ນເນາະ. ແຕ່ຖ້າເຮົາໄປຕິກເລືອກ Option ປຶບ ຈະເຫັນເລີຍ Panel ຫຼືວ່າ Tool ທີ່ວ່າເຮົາສາມາດປັບຄ່າຟອນ, ຕັ້ງຂະໜາດ, ຕັ້ງສີສັນ, ການຈັດຕຳແໜ່ງຊ້າຍຂວາ, ການເຮັດຕົວໜັງສືກົງໂຄ້ງຫຍັງຕ່າງເນາະ ຢູ່ໃນຫັ້ນ ແມ່ນຈະຢູ່ໃນສ່ວນຂອງ Option ເນາະ. ອີກກຸ່ມໜຶ່ງເນາະທີ່ສຳຄັນເດີ ອີກກຸ່ມໜຶ່ງທີ່ສຳຄັນໃນນີ້ ຢາກໃຫ້ເຂົ້າໃຈພາບລວມກ່ອນຊະເນາະ ເອົາເປັນເມນູກ່ອນເນາະ. ໃນສ່ວນຂອງເມນູ File ໂຕທຳອິດນີ້ ຈະເວົ້າເລື່ອງຂອງການບັນທຶກໄຟລ໌ເນາະ ການ Export ໄຟລ໌ ການ Save ໄຟລ໌ ແມ່ນຢູ່ໃນຫັ້ນເບິດເນາະ ໃນເມນູ File ນີ້. ແລ້ວກະໂຕສຳຄັນຫຼັກໆເລີຍແມ່ນທີ່ເຮົາຈະໄດ້ເຂົ້າແມ່ນເມນູ Image ເນາະ ເປັນໂຕປັບແຕ່ງສີສັນເງົາ ແສງຫຍັງຕ່າງຢູ່ໃນຫັ້ນເນາະ. ແລ້ວກະສ່ວນໂຕ Type ໂຕ Layer ນີ້ກໍບໍ່ຄ່ອຍ Layer ເຮົາກໍຈັດການຢູ່ນອກເລີຍ Type ກໍຂຽນພິມຢູ່ນອກເລີຍ ໂດຍໃຊ້ເຄື່ອງມື Type Tool ນີ້ເລີຍເນາະ. Select ຄືກັນ ເຮົາກໍເລືອກດ້ວຍ Move Tool ນີ້ເລີຍ. ອີກໂຕໜຶ່ງທີ່ສຳຄັນແມ່ນໂຕ Filter ນີ້ເນາະ ເຮົາສາມາດທີ່ຈະເຮັດໃຫ້ຮູບມົວ ຮູບເບີ ຫຼືວ່າການໃສ່ແສງ ໃສ່ເງົາ ໃສ່ຂອບໃຫ້ກັບຮູບພາບ ໃຫ້ກັບຕົວໜັງສືໄດ້ເນາະ. ປະມານສາມສີ່ເມນູເທົ່ານັ້ນທີ່ແບບໄດ້ເຂົ້າໄດ້ອອກຕະຫຼອດເນາະ. File Edit ກໍບໍ່ຄ່ອຍປານໃດເນາະ Image ນີ້ໄດ້ເຂົ້າປະຈຳ Filter ເນາະ ໄດ້ເຂົ້າປະຈຳ ແລ້ວກໍ View ກັບ Window ນີ້ ສີ່ຫ້າເມນູນີ້ທີ່ເຮົາຈະໄດ້ເຂົ້າປະຈຳເນາະ. ສ່ວນລາຍລະອຽດບາດນີ້ ລາຍລະອຽດທີ່ມີຢູ່ໃນກຸ່ມເຄື່ອງມື Tool ນີ້ເນາະ ກະອາຈານມີໃຫ້ຢູ່ໃນປຶ້ມເດີ ອາຈານມີໃຫ້ຢູ່ໃນປຶ້ມ ຈະບໍ່ຂໍເວົ້າໃນສ່ວນນີ້ເນາະ ວ່າມັນຄືອີ່ຫຍັງຈັ່ງໃດນະ ຈະຂໍຂ້າມໃນສ່ວນນີ້ເດີເນາະ. ສຳລັບ EP ນີ້ຢາກອະທິບາຍໃຫ້ຟັງຄ່າວໆປະມານນັ້ນເນາະ. ຂອບໃຈສຳລັບການຕິດຕາມຮັບຊົມຮັບຟັງເນາະ. ຢ່າລືມກົດໄລ ກົດແຊ ກົດ Subscribe ເພຈຂອງອາຈານ ແລ້ວພົບກັນ EP ຕໍ່ໄປເນາະ EP ທີ 3. ຂອບໃຈທຸກຄົນ ສະບາຍດີ.